ບ່າວໄທບ້ານນອກກະຊິມາຂອບໃຈເນາະ FC ທຸກໆທ່ານ ທຸກໆຄົນເນາະ. ຖ້າບໍ່ມີ FC ຝັ່ງໄທເນາະ ຊ່ອຍບ່າວໄທບ້ານນອກ ຄົນລະເລັກຄົນລະໜ້ອຍ ບ່າວໄທບ້ານນອກຕາຍແທ້ໆ ພີ່ນ້ອງເນາະ. ບໍ່ຮູ້ວ່າຊິເອົາເງິນມາແຕ່ໃສເນາະທຸກຄົນເນາະ. ອັນນີ້ນະບໍ່ແມ່ນອັນເຂົາແຕ່ງນ້ອງສາວເນາະ ແຕ່ນີ້ນະຂ້ອຍແຕ່ງລູກເຂີຍໃຫ້ນ້ອງສາວທຸກຄົນເລີຍ ເວົ້າລວມແລ້ວກັນເນາະ. ໃຫ້ຜູ້ນີ້ເອົາ 2-3 ປີຂຶ້ນໄປເນາະ ຢ່າຟ້າວເອົາຜົວ. ຜູ້ນີ້ແມ່ນນ້ອງສາວຫຼ້າເນາະ. ຖ້າເພິ່ນຟ້າວຢາກໄດ້ຜົວ ແມ່ນໃຫ້ໄປຫາເອົາຜົວຢູ່ຝັ່ງໄທເນາະ ຈັ່ງເອົາໄດ້ຄ່າດອງຫຼາຍໆເນາະ. ມີບ່າວໄທສົນໃຈນ້ອງສາວຢູ່ບໍ່? ສິ້ນເປືອງທັງໝົດແມ່ນເນາະ ບ່າວໄທບ້ານນອກຈົດໄວ້ລຽບຮ້ອຍແລ້ວເນາະທຸກຄົນເນາະ ຢູ່ໃນປຶ້ມເນາະ 30 ລ້ານກີບເນາະ. ນີ້ຄືສິ້ນເປືອງທີ່ບ່າວໄທບ້ານນອກນະ ໄປຊື້ບ່ວງ ຊື້ຖ້ວຍ ຊື້ບ່ວງ ຊື້ຫຼາຍໆຢ່າງເນາະ ຂອງໃຊ້ໃນງານແຕ່ງນະ ເວົ້າງ່າຍໆເລີຍທຸກຄົນເນາະ. ບໍ່ວ່າຈະເສົາໂຕະເສົາເຕັນ ຫັກອອກເບິດທຸກຢ່າງເລີຍເນາະ. ບ່າວໄທບ້ານນອກໄດ້ທັງໝົດແມ່ນ 27 ລ້ານເນາະ ໄດ້ຄືນແຂກທີ່ມາຊ່ວຍບ່າວໄທບ້ານນອກເນາະ. ບ່າວໄທບ້ານນອກໄດ້ 27 ລ້ານ 27 ລ້ານ ບາດນີ້ບ່າວໄທບ້ານນອກຫັກຄ່າເບຍອີກ ກະຍັງເຫຼືອຢູ່ 12 ລ້ານກີບເນາະ. ທຶນ 30 ລ້ານ ແລະ ໄດ້ຄືນ 12 ລ້ານກີບ. ທຸກຄົນຄິດວ່າບ່າວໄທບ້ານນອກໄດ້ຫຼຸບເທົ່າໃດ ກຳໄລເທົ່າໃດເນາະ? ກະບວກລົບຄູນຫານເບິ່ງເນາະທຸກຄົນເນາະ. ສະບາຍດີທຸກຄົນ ສະບາຍດີເນາະ. ມື້ນີ້ກໍມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າພີ່ນ້ອງ. ມື້ນີ້ບ່າວໄທບ້ານນອກກະໄດ້ຈົບງານໄປແລ້ວເນາະ ຈົບງານແຕ່ງຂອງນ້ອງສາວເນາະ ນັ້ນກໍຄືນ້ອງຫຼານເນາະ ຫຼືວ່ານ້ອງຂ້າວຊອຍແຫຼະພີ່ນ້ອງ. ກໍຄືຊົນເຜົ່າບຣູເນາະ ແຕ່ງງານໄປແລ້ວກະ ຄືຜູ້ຍິງນີ້ຕ້ອງຕັດຈາກຄອບຄົວ ແລ້ວກະໄປຢູ່ເຮືອນຜົວເນາະ ຫຼືວ່າໄປຢູ່ເຮືອນຜູ້ຊາຍເນາະ. ນີ້ຄືຊົນເຜົ່າບຣູພີ່ນ້ອງເນາະ ສ່ວນຫຼາຍເນາະ. ແຕ່ວ່າກະມີຢູ່ສ່ວນໜ້ອຍເນາະ ທີ່ວ່າມີຜູ້ຊາຍຈະມາຢູ່ນຳຜູ້ຍິງ ແຕ່ວ່າຊຸມື້ນີ້ກະບໍ່ຄ່ອຍໄດ້ເຫັນແລ້ວພີ່ນ້ອງ ກໍຍາກຈັກໜ້ອຍເນາະ ບໍ່ຄ່ອຍໄດ້ເຫັນແລ້ວ. ຈົບງານໄປແລ້ວເນາະທຸກຄົນ ຟັງສຽງບ່າວໄທບ້ານນອກເນາະ ໂອ້ຍ ເຈັບຄໍຄັກທຸກຄົນເອີຍເນາະ. ໃນມື້ງານກະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງລາຍລະອຽດຄັກແນ່ເນາະ ເພາະວ່າຫຍຸ້ງວຽກຫຍຸ້ງງານ ເບິ່ງແຂກມາເນາະ ແລ້ວກະຫຼາຍໆຄົນມານະທຸກຄົນ ກະໄດ້ເບິ່ງກັບເຂົ້າກັບນ້ຳເອົາໄປໃຫ້ເພິ່ນກິນເນາະ. ແລ້ວກະມີອັນຢູທູບເບີຝັ່ງໄທເນາະ ມາກະສອງສາມຄົນເນາະພີ່ນ້ອງ ມາຮ່ວມງານນຳບ່າວໄທບ້ານນອກເນາະ. ແລະ ມື້ນີ້ບ່າວໄທບ້ານນອກຊິມາສະຫຼຸບອັນເລື່ອງເງິນສິນສອດທັງໝົດເນາະ ແລ້ວກະສິ້ນເປືອງທັງໝົດ ວ່າບ່າວໄທບ້ານນອກຊິໄດ້ເທົ່າໃດກັບສາວຕີເນາະ. ລາວກໍຈະຟັງດູໄດ້ເທົ່າໃດ? ໄດ້ວ່າຫຼາຍ. ເທົ່າໃດລາວມາ ທັງໝົດເທົ່າໃດ? ທັງໝົດ ຄ່າດອງກະ 25. ບໍ່ ໄລ່ທຶນກ່ອນ ທຶນທີ່ເຮົາອອກນະ ສິ້ນເປືອງ ສິ້ນເປືອງທີ່ເຮົາຊື້ນ້ຳຫວານ ຊື້ເບຍ ຊື້ເຫຼົ້ານະ ແລ້ວກະຊື້ຂອງກິນ ໝົດເທົ່າໃດແລ້ວ? ໝົດ 10 ປາຍເນາະ. 10 ປາຍຈັ່ງໃດ ໝົດ 30 ສິ້ນເປືອງທັງໝົດ. ສິ້ນເປືອງທັງໝົດກະ 30 ໄດ້ກຳໄລຢູ່ 10 ບໍ່ແມ່ນ ຢ່າເພິ່ງ ສິ້ນເປືອງທັງໝົດແມ່ນເນາະ ບ່າວໄທບ້ານນອກຈົດໄວ້ລຽບຮ້ອຍແລ້ວເນາະທຸກຄົນເນາະ ຢູ່ໃນປຶ້ມເນາະ. ນັ້ນກໍຄື 30 ລ້ານກີບເນາະ. ນີ້ຄືສິ້ນເປືອງທີ່ບ່າວໄທບ້ານນອກນະ ໄປຊື້ບ່ວງ ຊື້ຖ້ວຍ ຊື້ບ່ວງ ຊື້ຫຼາຍໆຢ່າງເນາະ ຂອງໃຊ້ໃນງານແຕ່ງນະ ເວົ້າງ່າຍໆເລີຍທຸກຄົນເນາະ. ບໍ່ວ່າຈະເສົາໂຕະເສົາເຕັນ ຊື້ງົວ ເອົາມາຄົວເນາະ ສູ່ແຂກກິນເນາະ ກະທັງໝົດແມ່ນ 30 ລ້ານກີບເນາະ 30 ລ້ານ 9 ແສນກີບເນາະ. ນີ້ຄືສິ້ນເປືອງທັງໝົດ ແລະ ບ່າວໄທບ້ານນອກໄດ້ຄືນຕອນນີ້ແມ່ນ 12 ລ້ານກີບເນາະທຸກຄົນເນາະ ຫັກອອກເບິດທຸກຢ່າງເລີຍເນາະ. ບ່າວໄທບ້ານນອກໄດ້ທັງໝົດແມ່ນ 27 ລ້ານເນາະ ໄດ້ຄືນແຂກທີ່ມາຊ່ວຍບ່າວໄທບ້ານນອກເນາະ. ບ່າວໄທບ້ານນອກໄດ້ 27 ລ້ານ 27 ລ້ານ ບາດນີ້ບ່າວໄທບ້ານນອກຫັກຄ່າເບຍອີກ ກະຍັງເຫຼືອຢູ່ 12 ລ້ານກີບເນາະ. ທຶນ 30 ລ້ານ ແລະ ໄດ້ຄືນ 12 ລ້ານກີບ. ທຸກຄົນຄິດວ່າບ່າວໄທບ້ານນອກໄດ້ຫຼຸບເທົ່າໃດ ກຳໄລເທົ່າໃດເນາະ? ກະບວກລົບຄູນຫານເບິ່ງເນາະທຸກຄົນເນາະ. ເວົ້າມາແລ້ວກະ ໂອ້ຍ ເມື່ອຍທຸກຄົນ. ນີ້ແຫຼະທຸກຄົນ ງານດອງຂອງຊົນເຜົ່າບຣູເນາະ ຢູ່ໃນເຂດຊົນນະບົດນີ້ ຄືເຈົ້າຂອງງານນີ້ແຈບເນາະ ວ່າງ່າຍເນາະ ແຈບຄັກທຸກຄົນເນາະ ບໍ່ໄດ້ຫຍັງເລີຍ. ທຶນ 30 ລ້ານ ໄດ້ຄືນ 12 ລ້ານ. ແບບເມື່ອຍເນາະທຸກຄົນເນາະ ແຕ່ກະເຮັດຈັ່ງໃດທຸກຄົນ ເຮົາກະເຮັດໄປຕາມ ໝູ່ບ້ານເພິ່ນເນາະ ເພາະວ່າໝົດໝູ່ບ້ານກະ ເພິ່ນກະເຮັດຈັ່ງຊີ້ເບິດແຫຼະ ເບິດທຸກຄົນເນາະ ເຮົາກະເຮັດໄປຕາມເພິ່ນ. ກະຄືວ່າແຫຼະທຸກຄົນເນາະ ຢູ່ຊົນນະບົດນີ້ ຮີດຄອງມັນກະຕ່າງກັນເນາະ ຄົນລາວຄືກັນເນາະ ແຕ່ວ່າຢູ່ໃນເຂດຊົນນະບົດນີ້ ຮີດຄອງນີ້ຈະບໍ່ຄືກັນກັບຄົນລາວຢູ່ໃນເມືອງເລີຍເນາະ. ຄືຈັ່ງຢູ່ໃນເມືອງນີ້ເນາະ ຄ່າດອງ 40 ລ້ານນີ້ ເປັນເງິນຄ່າດອງແທ້ໆເນາະ ແລ້ວກະເຫຼົ້າເບຍຕ່າງຫາກ. ບັດທາງອັນຊົນນະບົດນີ້ເນາະ ສົມມຸດເງິນ 25 ລ້ານກີບ ຄືຈັ່ງນ້ອງສາວບ່າວໄທບ້ານນອກເນາະ ເພິ່ນກໍໃຫ້ 25 ລ້ານກີບ ແລ້ວກໍເຫຼົ້າເບຍກໍຊື້ເອົາເອງ. ນັ້ນແຫຼະ ກໍເລີຍວ່າມັນເປັນຄວາມແຕກຕ່າງກັນເນາະ. ຄືເວົ້າລວມແລ້ວກໍຢູ່ໃນເຂດຊົນນະບົດນີ້ຍັງໃຊ້ຄຳບູຮານເນາະ ຄືສະໄໝແຕ່ກີ້ທຸກຄົນເນາະ ເຂົາບໍ່ໄດ້ປ່ຽນແປງເນາະ ກໍເລີຍເຮັດໃຫ້ສືບຕໍ່ຈົນຮອດຊຸມື້ນີ້. ແລ້ວກໍຜູ້ຍິງກໍຕ້ອງໄປຢູ່ເຮືອນຜູ້ຊາຍເນາະ ສ່ວນຫຼາຍ ກໍຄືໜ້ອຍທີ່ຈະມີຜູ້ຊາຍມາຢູ່ເຮືອນຜູ້ຍິງເນາະ. ກະພີ່ນ້ອງ ສຽງບໍ່ດີກະຂໍໂທດຂໍອະໄພນຳເດີ ຖ້າວ່າຍັງຜິດພາດກັນທຸກຄົນເນາະ. ກະບ່າວໄທບ້ານນອກກະຊິມາຂອບໃຈເນາະ FC ທຸກໆທ່ານທຸກໆຄົນເນາະ. ຖ້າບໍ່ມີ FC ຝັ່ງໄທເນາະ ຊ່ອຍບ່າວໄທບ້ານນອກ ຄົນລະເລັກຄົນລະໜ້ອຍ ບ່າວໄທບ້ານນອກຕາຍແທ້ໆ ພີ່ນ້ອງເນາະ. ບໍ່ຮູ້ວ່າຊິເອົາເງິນມາແຕ່ໃສເນາະທຸກຄົນເນາະ. ອັນນີ້ນະບໍ່ແມ່ນອັນເຂົາແຕ່ງນ້ອງສາວເນາະ ແຕ່ນີ້ນະຂ້ອຍແຕ່ງລູກເຂີຍໃຫ້ນ້ອງສາວທຸກຄົນເລີຍ ເວົ້າລວມແລ້ວກັນເນາະ. ຊິວ່າຈັ່ງໃດ ນ້ອງເຂີຍຫຼືວ່າລູກເຂີຍນີ້ທຸກຄົນເນາະ. ຄັນວ່າແຕ່ງລູກເຂີຍໃຫ້ເຂົາເນາະ ເວົ້າມາແລ້ວກໍ ໂອ້ ເມື່ອຍ ຈັກຊິເວົ້າຈັ່ງໃດດີເນາະທຸກຄົນ. ເຈົ້າຄິດຈັ່ງໃດກັບເຫດການນີ້? ຢາກໃຫ້ເຂົາປ່ຽນແປງຫຍັງ? ຢາກໃຫ້ເຂົາບໍ່ຕ້ອງເອົາຜົວອີກເນາະ ຍັງເຫຼືອຄົນໜຶ່ງເນາະ ເຫຼືອຄົນໜຶ່ງເນາະທຸກຄົນເນາະ. ແລະກະບ່າວໄທບ້ານນອກນະ ຖ້າບໍ່ມີຢູທູບເບີຝັ່ງໄທຝັ່ງລາວເນາະ ຫຼືວ່າ FC ຝັ່ງໄທຝັ່ງລາວ ທີ່ມາຊ່ອຍບ່າວໄທບ້ານນອກ ຄົນລະເລັກຄົນລະໜ້ອຍເນາະ ບ່າວໄທບ້ານນອກນີ້ເຈັບຄັກເລີຍທຸກຄົນເນາະ. ຈັ່ງໃດກະບ່າວໄທບ້ານນອກກໍຕ້ອງຂອບຄຸນ FC ຝັ່ງໄທ ແລະກະຢູທູບເບີຝັ່ງໄທຝັ່ງລາວ ທີ່ຊ່ອຍບ່າວໄທບ້ານນອກຄົນລະເລັກຄົນລະໜ້ອຍ ຊ່ອຍອັນ ໃຈຫຼາຍໆເດີ ຊ່ອຍອັນຄ່າອອກອັນເຫຼົ້າ ຄ່າອອກເບຍເນາະ ຊ່ອຍຂອງກິນຂອງຢາກໃນງານດອງທຸກຄົນ. ບ່າວໄທບ້ານນອກຂອບໃຈຫຼາຍໆເດີ ຂໍໃຫ້ທຸກຄົນຢູ່ດີມີແຮງເນາະທຸກຄົນເນາະ. ນີ້ແຫຼະທຸກຄົນ ໂອ້ ຍອມຮັບເລີຍວ່າພີ່ນ້ອງຝັ່ງໄທຝັ່ງລາວເນາະ ບາງຄົນເຂົາກໍຊ່ອຍບ່າວໄທບ້ານນອກຫຼາຍ ຄື FC ຝັ່ງໄທນີ້ເນາະ ເຂົາກໍຊ່ອຍຄົນລະ 200 ຄົນລະ 1,000 ເນາະ. ບາງຄົນຜູ້ມີຫຼາຍເພິ່ນກໍຊ່ອຍຫຼາຍ ຜູ້ມີໜ້ອຍເພິ່ນກໍຊ່ອຍໜ້ອຍທຸກຄົນເນາະ. ຖ້າໃຫ້ຊ່ອຍສະເໝີກັນມັນກໍບໍ່ໄດ້ເນາະ ຜູ້ບໍ່ມີກໍຄືບໍ່ມີຄືກັນ FC ກັນເນາະທຸກຄົນເນາະ. ຕ້ອງຂອບຄຸນຫຼາຍໆອີກເທື່ອເດີທຸກຄົນເດີ ຂອບຄຸນເພິ່ນແດ່ ໃຈຫຼາຍເດີ. ແມ່ນ ຕອນນີ້ກໍຄືຍັງອີກ ອັນນ້ອງສາວຂອງບ່າວໄທບ້ານນອກຍັງມີຢູ່ສອງຄົນເນາະ. ແມ່ນ ຍັງເຫຼືອຢູ່ສອງຄົນ ໄທບ້ານນອກ ຍັງມີນ້ອງສາວອີກສອງຄົນ ກະໜັກອີກແຫຼະທຸກຄົນ ຕ້ອງໄດ້ເກັບເງິນອີກແຫຼະເນາະ ຈັ່ງຊິໄດ້ແຕ່ງ. ຖ້າເກີດວ່າເຂົາເຈົ້າມີຄອບຄົວນີ້ ໂອ້ຍ ຕ້ອງເກັບເງິນໄວ້ຫຼາຍໆໂລດ ຄັນບໍ່ເກັບນີ້ບໍ່ໄດ້ເນາະທຸກຄົນເນາະ. ນີ້ແຫຼະ ນີ້ທຸກຄົນ ໃສ່ນ້ອງສາວເນາະ ນີ້ຄືນ້ອງສາວເນາະ. ຢາກບອກຄວາມໃຈກໍຄື ຢ່າໃຫ້ລາວຟ້າວເອົາຜົວເນາະ ເພາະວ່າເຮົາບໍ່ມີເງິນແລ້ວເນາະທຸກຄົນ ເພາະວ່າໝົດກັບນ້ອງສາວຜູ້ໜຶ່ງແລ້ວເນາະ. ໃຫ້ຜູ້ນີ້ເອົາ 2-3 ປີຂຶ້ນໄປເນາະ. ຢ່າຟ້າວເອົາຜົວ. ຜູ້ນີ້ແມ່ນນ້ອງສາວຫຼ້າເນາະ. ຖ້າເພິ່ນຟ້າວຢາກໄດ້ຜົວ ແມ່ນໃຫ້ໄປຫາເອົາຜົວຢູ່ຝັ່ງໄທເນາະ ຈັ່ງເອົາໄດ້ຄ່າດອງຫຼາຍໆເນາະ. ມີບ່າວໄທສົນໃຈນ້ອງສາວຢູ່ບໍ່? ຮັບໄປລ້ຽງເນາະ ເພາະວ່າຢູ່ນີ້ນະບໍ່ມີເງິນແລ້ວເນາະ ຊິແຕ່ງເຂີຍແລ້ວ. ເພາະວ່າຢູ່ນີ້ນະ ເຂົາບໍ່ໄດ້ແຕ່ງເຈົ້າສາວເນາະ. ແມ່ນ ເຈົ້າສາວແຕ່ງເຈົ້າບ່າວເນາະ ເຈົ້າສາວແຕ່ງເຈົ້າບ່າວ. ນີ້ທຸກຄົນ ນີ້ຄືນ້ອງສາວບ່າວໄທບ້ານນອກກັບສາວຕີເນາະ ນ້ອງສາວຫຼ້າເນາະ ງາມສຸດ ນ້ອງສາວຫຼ້າແລະງາມທຸກຄົນເນາະ. ງາມ ຜິວກໍໄດ້ເນາະ ໂອ້ ໜ້າດຳແອແລເນາະທຸກຄົນ ແຂ້ວເຫຼືອງຄືອົນນີ້ເນາະ. ນີ້ແຫຼະ ຜູ້ນີ້ແຫຼະ ຈັກປີແລ້ວ ແນະນຳຊື່? 14 ປີ. 14 ປີ. ໂດຍ. ຊື່ແນວໃດ? ຊື່ສາ. ຊື່ສາເນາະ ຊື່ສາ ລາວກໍເອົາຜົວຊ້າຈັກໜ້ອຍເນາະ ໃຫ້ລາວໄປເຮັດວຽກຢູ່ຝັ່ງໄທເດີທຸກຄົນເດີ ໃຫ້ລາວອາຍຸເຕັມ 18 19 ກ່ອນ ຊິຫາໃຫ້ລາວໄປເຮັດວຽກຢູ່ໄທ ແລ້ວເອົາຜົວຢູ່ຝັ່ງໄທເລີຍເນາະ. ບໍ່ຕ້ອງເອົາອີກຜົວບຣູເນາະທຸກຄົນເນາະ. ແມ່ນ ເອົາຜົວບຣູແລ້ວ ບ່າວໄທບ້ານນອກບໍ່ມີເງິນແຕ່ງເຂີຍໃຫ້ອີກເນາະທຸກຄົນ. ກໍເລີຍວ່າໃຫ້ລາວນະໄປເຮັດວຽກຢູ່ໄທຊະ ຖ້າອາຍຸຄົບ 18 19 20 ແລ້ວເນາະ. ແລະອີກຜູ້ໜຶ່ງເນາະທຸກຄົນ ຜູ້ທີ່ຕິດກັບຂ້ອຍເນາະ ແມ່ນໄປເຮັດວຽກຢູ່ວຽງເນາະ ຫາກໍໄປມື້ວານນີ້ເນາະ ແຕ່ວ່າງານດອງລາວກໍມາຢູ່ທຸກຄົນ. ຖ້າທຸກຄົນເບິ່ງໃນຄລິບກໍຊິເຫັນຢູ່ດອກເນາະ ໃສ່ເສື້ອສີຫຍັງເກາະ? ສີບົວ. ໃສ່ເສື້ອສີບົວນະທຸກຄົນເນາະ ໄປເບິ່ງຄລິບເກົ່າໆໄດ້ເນາະ. ໜ້າໝອກໆນະລາວແຫຼະ. ໜ້າໝອກໆໜ້ອຍໜຶ່ງເນາະ. ໂຕຈ່ອຍໆດຳ ໆ. ນີ້ແຫຼະນ້ອງສາວຍັງອີກຄົນໜຶ່ງເນາະ ຄົນນີ້ນະຊິກັກໄວ້ໃຫ້ລາວເອົາຜົວຢູ່ຝັ່ງໄທແນ່ນອນທຸກຄົນ. ແຕ່ກໍຍັງເຫຼືອສອງສາວເນາະ ແຕ່ວ່າບໍ່ທັນໄດ້ເອົາເທື່ອເນາະນີ້. ອັນນີ້ຍັງສອງສາວ ຍັງບໍ່ທັນໃຫຍ່ເທື່ອເນາະນີ້ເນາະ. ສະບາຍດີ ສະບາຍດີ. ສະບາຍດີກ່ອນອານ້ອມ. ສະບາຍດີ ສະບາຍດີເທີມ ສະບາຍດີ ສະບາຍດີດູ. ໂອ້ ຍັງນ້ອຍ. ນີ້ເຫັນບໍ່ ເວົ້ານະ ຍັງບໍ່ທັນມີເງິນແຕ່ງໄດ໋ ຄັນຊິເອົາຜົວນະ. ໄວ້ໃຫຍ່ກ່ອນເນາະ. ໄປສູ້ເອົາ ບໍ່ທັນໄດ້ມີກະ. ອ້າວ ທຸກຄົນເນາະ ດຽວມື້ອື່ນນີ້ກະງານດອງອີກແລ້ວເນາະພີ່ນ້ອງ ຢູ່ບ້ານບ່າວໄທບ້ານນອກເນາະ. ຢູ່ໃນເຂດຊົນນະບົດນີ້ ດອງແລ້ວດອງອີກ ດອງຕະຫຼອດເນາະ ດອງຈົນບໍ່ມີເງິນຊິໃສ່ຊອງເລີຍທຸກຄົນເລີຍເນາະ. ມື້ອື່ນນີ້ກໍດອງອີກແຫຼະເນາະ ດຽວມື້ແລງນີ້ເຄີຍມາເນາະທຸກຄົນ. ເອົາ ສຳລັບຄລິບນີ້ ສຳລັບຜູ້ໃດຢາກເບິ່ງອີກງານດອງຢູ່ບ້ານບ່າວໄທບ້ານນອກມື້ອື່ນ ດຽວຊິເກັບພາບບັນຍາກາດໃຫ້ເດີທຸກຄົນເດີ. ສຳລັບຄລິບນີ້ຂອບຄຸນທຸກຄົນ ຂອບຄຸນທຸກຄົນທີ່ໃຫ້ກຳລັງໃຈ ແລະກໍຂອບຄຸນ FC ຝັ່ງໄທຝັ່ງລາວ ແລະກໍຢູທູບເບີເນາະ ທີ່ເຂົ້າມາເບິ່ງຄລິບບ່າວໄທບ້ານນອກ ແລະກໍຊ່ວຍເຫຼືອບ່າວໄທບ້ານນອກໃນງານແຕ່ງເນາະ. ຂໍໃຫ້ທຸກຄົນຢູ່ດີມີແຮງເດີ. ດຽວເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.